ສະບາຍດີທ່ານຜູ້ຊົມທີ່ເຄົາລົບ. ສຳລັບວິດີໂອນີ້ເປັນຕອນພິເສດທ່ານຜູ້ຊົມ. ໃດຈັ່ງວ່າເປັນຕອນພິເສດ? ມັນເປັນຕອນພິເສດກໍເພາະວ່າ ວິດີໂອຕອນນີ້ຂ້າພະເຈົ້າສ້າງຂຶ້ນມາເພື່ອຂໍແນະນຳກ່ຽວກັບຊ່ອງຊ່ອງນີ້. ຊ່ອງນີ້ຂ້າພະເຈົ້າໄດ້ສ້າງຂຶ້ນມາໃໝ່, ເຊິ່ງຊ່ອງນີ້ມີຊື່ວ່າ ສາຍເລືອດລາວ ຫຼື Lao Blood ນັ້ນເອງທ່ານຜູ້ຊົມ. ສຳລັບວິດີໂອຊ່ອງນີ້ ຂ້າພະເຈົ້າສ້າງຂຶ້ນມາເພື່ອນຳສະເໜີກ່ຽວກັບປະຫວັດສາດລາວ ແລະ ປະຫວັດສາດໂລກ. ນອກຈາກນັ້ນ, ຊ່ອງນີ້ກໍຍັງຈະໄດ້ມີການນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວ ແລະ ການເດີນທາງ ຫຼື ນຳສະເໜີເລື່ອງລາວອື່ນໆຕື່ມອີກ ມາໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບເລື່ອງເລົ່າກ່ຽວກັບປະຫວັດສາດຊາດລາວນັ້ນ, ຂ້າພະເຈົ້າໄດ້ແບ່ງການເລົ່າອອກເປັນສາມໄລຍະດ້ວຍກັນ ຄື ປະຫວັດສາດລາວບູຮານ, ປະຫວັດສາດລາວສະໄໝກາງ ແລະ ປະຫວັດສາດລາວສະໄໝໃໝ່, ຊຶ່ງລວມທັງໝົດທີ່ຂ້າພະເຈົ້າສາມາດສັງລວມໄດ້ມີ 99 ຕອນ, ແຕ່ອາດຈະມີການເພີ່ມເຕີມ ຫຼື ຫຼຸດລົງຕາມຄວາມເໝາະສົມກໍເປັນໄປໄດ້. ໂດຍຂ້າພະເຈົ້າໄດ້ບັນລະຍາຍ ຫຼື ເລົ່ານັບຕັ້ງແຕ່ການປາກົດໂຕຂອງຊົນຊາດໄອລາວ, ການເຄື່ອນຍ້າຍຂອງຊົນຊາດໄອລາວເຂົ້າມາໃນແຫຼມສຸວັນນະພູມ, ໄດ້ເລົ່າກ່ຽວກັບການປາກົດໂຕຂອງອານາຈັກລາວບູຮານທີ່ມີຢູ່ໃນປະເທດຈີນ ແລະ ໃນດິນແດນຂອງປະເທດລາວປັດຈຸບັນ ເຊັ່ນ ເມືອງລຸງ, ເມືອງປ້າ, ເມືອງງ້ຽວ, ອານາຈັກແຖນ ຫຼືວ່ານະຄອນເພງາຍ ແລະ ອານາຈັກໜອງແສ ທີ່ຕັ້ງຢູ່ປະເທດຈີນໃນປັດຈຸບັນນີ້. ນອກຈາກນັ້ນກໍຍັງໄດ້ເລົ່າກ່ຽວກັບການມີຢູ່ຂອງອານາຈັກລາວບູຮານໃນຜືນແຜ່ນດິນລາວໃນປັດຈຸບັນ ເຊັ່ນ ອານາຈັກສີໂຄດຕະບອງ ຫຼື ຮູ້ຈັກກັນດີໃນອີກຊື່ໜຶ່ງວ່າ ເມືອງມາລຸຄະນະຄອນນັ້ນເອງທ່ານຜູ້ຊົມ. ຕະຫຼອດເຖິງການເລົ່າກ່ຽວກັບການທ້ອນໂຮມເອົາບັນດາອານາຈັກນ້ອຍໃຫຍ່ເຂົ້າເປັນເອກະພາບ ເປັນອັນໜຶ່ງອັນດຽວກັນ ພາຍໃຕ້ການນຳພາຂອງເຈົ້າຟ້າງຸ່ມ ໃຫ້ກາຍເປັນອານາຈັກລາວລ້ານຊ້າງ ທີ່ມີຊື່ສຽງ ແລະ ຍິ່ງໃຫຍ່ກຽງໄກ ຈົນໄດ້ຮັບການກ່າວຂານກັນມາເທົ່າທຸກວັນນີ້. ນອກຈາກນັ້ນແລ້ວ, ຂ້າພະເຈົ້າກໍຍັງໄດ້ເລົ່າກ່ຽວກັບປະຫວັດສາດລາວສະໄໝໃໝ່ໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນຳດ້ວຍ. ສຳລັບແຫຼ່ງຂໍ້ມູນຂ່າວສານທີ່ຂ້າພະເຈົ້ານຳມາອ້າງອີງ ແລະ ເລົ່າໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນນັ້ນ ກໍໄດ້ມາຈາກຫຼາຍແຫຼ່ງເຊັ່ນດຽວກັນທ່ານຜູ້ຊົມ. ໄດ້ມາຈາກແບບການຮຽນການສອນຂັ້ນມັດທະຍົມ, ໄດ້ມາຈາກແບບການຮຽນການສອນຂັ້ນມະຫາວິທະຍາໄລ, ໄດ້ມາຈາກແບບການຮຽນການສອນຂັ້ນສະຖາບັນການເມືອງການປົກຄອງແຫ່ງຊາດ ແລະ ຈາກການຄົ້ນຄວ້າຕາມໂລກໂຊຊຽວມີເດຍຕ່າງໆ. ແຕ່ຂ້າພະເຈົ້າກໍເຊື່ອແນ່ວ່າ ຂໍ້ມູນທີ່ຂ້າພະເຈົ້າມີ ແລະ ໄດ້ນຳມາເລົ່າສູ່ບັນດາທ່ານໄດ້ຮັບຊົມຮັບຟັງນັ້ນ ກໍອາດຈະບໍ່ສົມບູນຄົບຖ້ວນ ຫຼື ຍັງຂາດຕົກບົກຜ່ອງຢູ່. ສະນັ້ນ, ຂໍໃຫ້ບັນດາທ່ານຜູ້ຊົມທຸກທ່ານແລກປ່ຽນຄຳຄິດຄຳເຫັນ, ແລກປ່ຽນຂໍ້ມູນລະຫວ່າງກັນໄດ້. ທຸກຢ່າງທີ່ຂ້າພະເຈົ້າໄດ້ບັນລະຍາຍນັ້ນ ບໍ່ແມ່ນຂໍ້ມູນທີ່ຂ້າພະເຈົ້າແຕ່ງຂຶ້ນມາເອງ ຫຼື ໃຊ້ອະຄະຕິແຕ່ຢ່າງໃດ, ແຕ່ຂໍ້ມູນທັງໝົດແມ່ນອີງຕາມເອກະສານທັງນັ້ນ. ການນຳສະເໜີກ່ຽວກັບປະຫວັດສາດ ບໍ່ແມ່ນເລື່ອງຕ້ອງການສ້າງຄວາມຂັດແຍ່ງໃຫ້ກັບພາກສ່ວນໃດ ຫຼື ປະເທດໃດທັງສິ້ນ. ເປັນພຽງການນຳສະເໜີສິ່ງທີ່ມັນເກີດຂຶ້ນໃນອະດີດ ແລະ ຕ້ອງການນຳສະເໜີ ຫຼື ຕີແຜ່ໃຫ້ອະນຸຊົນຄົນຮຸ່ນຫຼັງໄດ້ຮຽນຮູ້ ແລະ ສຶກສາໄວ້ເປັນບົດຮຽນ. ດ້ານໜຶ່ງ, ຂ້າພະເຈົ້າກໍມີຈຸດປະສົງ ແລະ ຄວາມຫວັງວ່າ ຊ່ອງຂອງຂ້າພະເຈົ້າທີ່ສ້າງຂຶ້ນ ແລະ ນຳສະເໜີເລື່ອງເລົ່າກ່ຽວກັບປະຫວັດສາດນີ້ ຈະກາຍເປັນແຫຼ່ງຮຽນຮູ້ອີກແຫ່ງໜຶ່ງສຳລັບຜູ້ທີ່ສົນໃຈ ຫຼື ເພື່ອສ້າງທາງເລືອກໃນການຮຽນຮູ້ກ່ຽວກັບປະຫວັດສາດນັ້ນເອງ. ເພາະສິ່ງທີ່ຂ້າພະເຈົ້າຈະນຳສະເໜີນັ້ນ ປະກອບມີທັງພາບ ແລະ ສຽງ, ທ່ານສາມາດຟັງ ແລະ ສາມາດເຂົ້າໃຈໄດ້ແບບງ່າຍໆ ແລະ ບໍ່ຈຳເປັນຕ້ອງເມື່ອຍເພື່ອໄປເອົາປຶ້ມມາອ່ານອີກຕໍ່ໄປ. ສຳລັບພາບທີ່ຂ້າພະເຈົ້ານຳມາປະກອບໃນວິດີໂອນີ້ນັ້ນ, ສ່ວນຫຼາຍແລ້ວແມ່ນໄດ້ມາຈາກພາບທີ່ຂ້າພະເຈົ້າສ້າງຂຶ້ນເອງຈາກ AI ເປັນສ່ວນຫຼາຍ ແລະ ພາບຖ່າຍຕາມວັດຕ່າງໆ ທີ່ເຫັນວ່າມັນມີຄວາມສອດຄ່ອງກັບເນື້ອໃນທີ່ຂ້າພະເຈົ້າກຳລັງບັນລະຍາຍຢູ່ເປັນຕົ້ນ. ແລະ ຂ້າພະເຈົ້າເອງກໍຫວັງຢ່າງຍິ່ງວ່າຈະໄດ້ຮັບການໃຫ້ກຳລັງໃຈຈາກທ່ານຜູ້ຊົມ ໂດຍການໃຫ້ກຽດກົດຕິດຕາມ, ຮັບຊົມ, ຮັບຟັງຊ່ອງວິດີໂອຊ່ອງນີ້ທີ່ຂ້າພະເຈົ້າສ້າງຂຶ້ນນີ້ດ້ວຍ. ສຸດທ້າຍ, ຂ້າພະເຈົ້າກໍເຊື່ອຢ່າງຕາຍໃຈວ່າ ວິດີໂອຊ່ອງນີ້ມັນຈະເກີດປະໂຫຍດແກ່ສັງຄົມບໍ່ຫຼາຍກໍໜ້ອຍ, ທ່ານຜູ້ຊົມ. ກະລຸນາລໍຖ້າຕິດຕາມຮັບຊົມຮັບຟັງວິດີໂອທີ່ຂ້າພະເຈົ້າຈະສ້າງຂຶ້ນ ແລະ ນຳມາສະເໜີຕໍ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງຜ່ານຊ່ອງນີ້ດ້ວຍ, ທ່ານຜູ້ຊົມ. ສະບາຍດີ.